ເພື່ອໃຫ້ຄະນະພັກ, ຄະນະບັນຊາ, ສະມາຊິກພັກ, ວິທະຍາຄານຕຳຫຼວດປະຊາຊົນ ຮັບຮູ້ເຂົ້າໃຈເປັນເອກະພາບ, ກຳແໜ້ນໃຫ້ເລິກເຊິ່ງ ແລະ ມີສະຕິຕື່ນຕົວສູງກວ່າເກົ່າ ກ່ຽວກັບກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ນຳໄປຈັດຕັ້ງປະຕິບັດຢ່າງຖືກຕ້ອງ, ຄົບຖ້ວນ, ເຂັ້ມງວດ ແລະ ມີຄວາມເປັນເອກະພາບໃນທົ່ວກຳລັງປ້ອງກັນຄວາມສະຫງົບ. ສະນັ້ນ, ໃນວັນທີ 8 ກໍລະກົດ ປີ 2026 ວິທະຍາຄານຕຳຫຼວດປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ເປັນປະທານ ແລະ ເຜີຍແຜ່ເອກະສານໂດຍສະຫາຍພັນເອກ ປະລິນຍາເອກ ປັດຊະຍາ ສີຫານາດ ຄະນະພັກວິທະຍາຄານຕຳຫຼວດປະຊາຊົນ, ຮອງຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ, ມີຄະນະພັກ, ຄະນະອຳນວຍການ, ພະນັກງານຂັ້ນນຳພາ, ບັນຊາ ແລະ ສະມາຊິກພັກທົ່ວວິທະຍາຄານຕຳຫຼວດປະຊາຊົນເຂົ້າຮ່ວມ. ໃນພິທີ, ສະຫາຍພັນເອກ ປະລິນຍາເອກ ປັດຊະຍາ ສີຫານາດ ໃຫ້ຮູ້ວ່າ ກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ປະກອບມີ 15 ໝວດ 64 ມາດຕາ. ພັກປະຊາຊົນປະຕິວັດລາວແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ພັກປະຊາຊົນປະຕິວັດລາວສ້າງຂຶ້ນໃນວັນທີ 22 ມີນາ ປີ 1955 ໂດຍການສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວປະກອບດ້ວຍບຸກຄົນທີ່ຕື່ນຕົວ, ຫ້າວຫັນ, ປະຕິບັດດີເດັ່ນກວ່າໝູ່ ແລະ ໄດ້ຮັບຄວາມໄວ້ວາງໃຈສູງກວ່າໝູ່ໃນຊົນຊັ້ນກຳມະກອນ, ຊາວກະສິກອນ, ຊົນຊັ້ນປັນຍາຄົນ ແລະ ຊາວຜູ້ອອກແຮງງານອື່ນໆເຜົ່າຕ່າງໆ, ເຊິ່ງໄດ້ຜ່ານການທົດສອບໃນຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ. ວັດຖຸປະສົງຂອງພັກປະຊາຊົນປະຕິວັດລາວ ແມ່ນນຳພາປວງຊົນລາວທັງຊາດດຳເນີນພາລະກິດປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກ, ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ, ກໍ່ສ້າງລະບອບປະຊາທິປະໄຕໃຫ້ບັນລຸຕາມຈຸດປະສົງສັງຄົມນິຍົມ. ຈາກນັ້ນກໍຍັງໄດ້ເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ເລກທີ 303/ຄຈສພ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ເພື່ອແນະນຳ, ອະທິບາຍບາງເນື້ອໃນຄຳສັບ ແລະ ບາງປະໂຫຍກຄຳເວົ້າ ທີ່ກຳນົດຢູ່ໃນກົດລະບຽບພັກຢ່າງຈະແຈ້ງ, ເຂົ້າໃຈງ່າຍ, ເພື່ອເຮັດໃຫ້ຄະນະພັກ, ສະມາຊິກພັກກຳແໜ້ນຮັບຮູ້ເຂົ້າໃຈເລິກເຊິ່ງ, ເປັນເຈົ້າການເຄົາລົບ ແລະ ປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ຢ່າງເຂັ້ມງວດ ແລະ ເພື່ອຮັບປະກັນໃຫ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໄດ້ຮັບການຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ເປັນບ່ອນອີງໃຫ້ຄະນະບໍລິຫານງານພັກແຕ່ລະຂັ້ນນຳໄປຈັດຕັ້ງຜັນຂະຫຍາຍ ແລະ ນຳພາການຈັດຕັ້ງປະຕິບັດຢ່າງເປັນເຈົ້າການ.